ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ວັນນີ້ເຮົາຊິພາມາຮູ້ຈັກເມນູນີ້ ລົດດ່ວນ ຫຼືວ່າໜອນເນາະ ໜອນໄມ້ໄຜ່ ທອກເລີຍ. ມື້ນີ້ຮອດລະດູເລີຍເດີທຸກຄົນເດີ ຮອດລະດູຫາໜອນໄມ້ໄຜ່ແລ້ວທຸກຄົນ. ໂອ້ ອັນນີ້ຄືສີມືຂອງອາມ່າ ອາມ່າເພິ່ນໄປສວນແລ້ວກໍເກັບມາເນາະ ເພາະວ່າຕາມ ນີ້ເຫັນບໍ່ ໂອ້ໂຫ ຕາມອັນແຄມຫ້ວຍ ຕາມອັນສວນຂອງເຮົານະ ມັນມີໄມ້ໄຜ່ຫຼາຍໆ ແລ້ວວັນນີ້ຄືທີ່ມາຂອງມັນເນາະ. ໂອ້ ອະລັງການ ລະດູນີ້ເນາະ ຊ່ຳຊິກິນພີ່ນ້ອງເອີຍ ຂອງປ່າຫຼາກຫຼາຍ. ແຕ່ເນື່ອງຈາກວ່າຊ່ວງນີ້ເຮົາບໍ່ໄດ້ໄປສວນເນາະ ເຮົາໄປນີ້ໄປນັ້ນຕະຫຼອດ ບໍ່ຄ່ອຍໄດ້ໄປສວນເນາະ ກໍເລີຍວ່າບໍ່ໄດ້ຖ່າຍ. ແລ້ວກະຢ່າງທີ່ບອກໄປຫັ້ນແຫຼະ ການຖ່າຍຢູທູບກໍແບບວ່າກາຍເປັນແບບວ່າບໍ່ຄືແຕ່ກ່ອນແລ້ວເນາະ ເນື່ອງຈາກວ່າຍຸກສະໄໝປ່ຽນໄປ ມີຫຼາຍໆແພລດຟອມຂຶ້ນມາ ມີຫຼາຍໆແພລດຟອມຂຶ້ນມາໃໝ່ ແລ້ວກໍຄົນກໍແບບວ່າຄົນດູແບບວ່ານ້ອຍລົງຫັ້ນນາ ກໍເລີຍວ່າມັນບໍ່ສາມາດລ້ຽງຄອບຄົວໄດ້ ກໍເລີຍວ່າຕ້ອງໄດ້ຫັນໄປເຮັດແນວອື່ນນຳພີ່ນ້ອງເອີຍ. ນີ້ ໂອ້ ສຸດຍອດອະລັງການງານສ້າງ ແລ້ວກໍສິ່ງທີ່ຂາດບໍ່ໄດ້ກໍຄືຮອດລະດູລົດດ່ວນ ແລ້ວກໍມັນມີໂຕນີ້ເນາະ ວຸ້ນໄມ້ໄຜ່ນີ້ ເຫັນບໍ່? ໂອ້ ວຸ້ນໄມ້ໄຜ່ພີ່ນ້ອງເອີຍ ນີ້ຄືສົດໆເລີຍ. ດຽວຊິໄປເຮັດອັນນັ້ນກິນ ວ່າຈະໄດ້ເຮັດວຸ້ນໄມ້ໄຜ່ ຄືບໍ່ຕ້ອງໄປ ຍຳໄມ້ໄຜ່ເນາະ ຍຳວຸ້ນໄມ້ໄຜ່ ຄືບໍ່ຕ້ອງໄປເຮັດສຸກເດີທຸກຄົນເດີ. ເຮັດສຸກນີ້ບໍ່ໄດ້ເດ້ ກາຍເປັນນ້ຳໝົດ ກາຍເປັນນ້ຳໝົດເນາະ. ອັນນີ້ມັນເປັນນ້ຳເດ້ ນ້ຳກາຍເປັນແບບວ່າວຸ້ນຫັ້ນນາ ຄ້າຍໆຄືເຢນລີຫັ້ນແຫຼະ ແຕ່ວ່າໂຕນີ້ລົດຊາດຂອງມັນທຳມະດາ ທຳມະດາ ບໍ່ຮູ້ ບໍ່ມີລົດຊາດຫຍັງນະ. ແຕ່ວ່າມັນ ເວລາເຮົາປຸງແຕ່ງເຄື່ອງຂອງມັນເຂົ້າໄປ ມັນຈະແຊບ. ແລ້ວນີ້ຂອງຂວັນກຳລັງຊິຈັບ ຂອງຂວັນ ນ້ອງຂອງຂວັນ ເລີຍ ປົກກະຕິຄົນອື່ນມັນຢ້ານເດ້ ແຕ່ວ່າຂອງຂວັນ ນີ້ ນານໆທີຖ່າຍໃຫ້ເອັຟຊີໄດ້ເບິ່ງ ພໍແບບວ່າຫາຍຄິດເຖິງ ເຮົາຊິຫາຍໄປເລີຍກໍບໍ່ໄດ້ເນາະ. ອາໂຢ ເຮົາຊິຫາຍໄປບໍ່ເຮັດຢູທູບເລີຍກໍບໍ່ໄດ້ ແຕ່ວ່ານານໆເຮົາກໍຊິມາ ຕອນໃດມີເວລາວ່າງ ຕອນໃດມີເວລາວ່າງໆ ແລ້ວກໍເຮົາກໍຊິມາຖ່າຍເນາະທຸກຄົນ. ເຫັນບໍ່? ຕອນນີ້ຝົນຕົກຢູ່. ຂອງຂວັນ ຂອງຂວັນກິນ ກິນ ກິນ ກິນລູກ ກິນໂຊດູລູກ ກິນໂຊ ກິນໂຊ ຂອງຂວັນກິນໂຊເລີຍ ກິນລູກ. ຕອນນີ້ຝົນຕົກແຮງພີ່ນ້ອງເອີຍ ຫຼາຍໆພື້ນທີ່ໃນລາວເນາະ ໂດຍສະເພາະແມ່ນເຂດເໜືອເຮົານີ້ ນ້ຳຖ້ວມ ແລ້ວກໍດິນເຈື່ອນເນາະ. ເຂດດອຍຈະເປັນແບບວ່າເຂດບ້ານເກົ່າຂອງເຮົາກໍນ້ຳຖ້ວມດິນເຈື່ອນໄປຫຼາຍໝູ່ບ້ານ ຫຼາຍບ້ານເຕີບເນາະ. ນີ້ເຫັນບໍ່? ຕອນນີ້ກໍຝົນຕົກເດີພີ່ນ້ອງເດີ ນີ້ ຝົນຢູ່ ຝົນຢູ່ ບໍ່ຢຸດບໍ່ເຊົາພີ່ນ້ອງເອີຍ. ນີ້ແຫຼະ ໜ້າຝົນມາກໍເວລາເຂົ້າພູເຂົ້າປ່າກໍຍາກນະ ຍາກ ຍາກແຫຼະ. ນີ້ ໂອເຄ ຖ່າຍສັ້ນໆແບບນີ້ໃຫ້ເອັຟຊີທຸກຄົນໄດ້ເບິ່ງກັນ ຫວັງວ່າ ແບບວ່າພໍບໍ່ລືມກັນເດີພີ່ນ້ອງເດີ. ຕອນນີ້ນ້ອງຂອງຂວັນກໍຍ້າຍແລ້ວ. ຂອງຂວັນ ບາຍບາຍດູລູກ ບາຍບາຍປ້າໆລຸງໆດູ ບາຍບາຍ ຂອງຂວັນ ບາຍບາຍ ບາຍບາຍລູກ. ເອົາ ເຮັດແມ່ ຂອງຂວັນ ດຽວບໍ່ພາໄປເບິ່ງໂຕໆເດ້ ຂອງຂວັນ ນີ້ ມາ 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 ບາຍບາຍ ບາຍບາຍ ຕົບມື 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 ບາຍບາຍລູກ ບາຍບາຍ ບາຍບາຍ ບາຍບາຍ. ເອີ ຂີ້ດື້ ຂີ້ດື້ ບາຍບາຍ. ເອົາ ຫວັງວ່າເອັຟຊີຊິບໍ່ລືມກັນເນາະ. ຕອນນີ້ສາວຄູເອົານ້ອງຂອງຂວັນກິນເຂົ້າ. ມຳ ມຳ ມຳລູກ ມຳ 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 ມຳລູກ ລູກເອີຍ ມາ ບາຍບາຍດູ ບາຍບາຍຈັກບາດດູ. ຂອງຂວັນ ນ້ອງຂອງຂວັນ ບາຍບາຍ ມຳ ມຳ ບາຍບາຍ ບາຍບາຍ ບາຍບາຍ. ນີ້ໄດ້ເວລາກິນເຂົ້າແລ້ວ. ນີ້ຄືວຸ້ນໄມ້ໄຜ່ທີ່ເຂົາປຸງເຄື່ອງຫອມມາແລ້ວ. ແລ້ວກໍອັນນີ້ແມ່ນຫຍັງສາວຄູ? ເສສວນ ເສສວນເດີ. ກິນເຂົ້າພ້ອມໜ້າພ້ອມຕາກັນຫຼາຍຄົນ. ຈະໂດນກິນເທື່ອໜຶ່ງແບບນີ້ ກິນຫຼາຍບໍ່ດີ.